ອ້າວ ພີ່ນ້ອງເອີຍ ເປີດພາບມາກະທາງຄົນນ້ອຍຕິດລະພຸງລະຜາກເນາະ. ສະບາຍດີເດີເນາະ. ຄົນນ້ອຍທັງແມ່ຕູ້ນະ ເບິ່ງແດ່ແມ່ຕູ້ ລວກກະຊິຕິດພໍແມ່ຕູ້. ເອົ້າ ອັນນີ້ກະຊິຕິດຄືກັນບາດນີ້. ວ່າເຫັນຫຼານບໍ່ສະບາຍກະຢ້ານຫຼານໄດ້ຍ້ອນໄດ້ ຢ້ານຫຼານໄດ້ດື້ ວ່າເປັນນຳຫຼານລະບາດນີ້. ແຕ່ເບິ່ງຍາມມາ ເອີຍເນາະ. ເຄັ່ງງອນບໍ່? ເຄັ່ງງອນ ເຄັ່ງງອນທາງນີ້ກະໄດ້ເນາະ. ແມ່ບັງນົນເດ້. ແປັບໜຶ່ງລູກ ເຮັດໄດ້ລູກ. ຫຶ? ໃຫ້ໄດ້ລະບໍ່? ຫຶ? ສະບາຍດີປ້າລຸງກ່ອນ. ສະບາຍດີປ້າລຸງ. ໄປຫາໝໍບໍ່? ບໍ່. ບໍ່ໄປ. ເຊົາແລ້ວລູກ? ເລີ່ມເຊົາ. ເລີ່ມເຊົາ ເລີ່ມເຊົາ ບໍ່ແມ່ນເຊົາເລີຍຮະ ເລີ່ມເຊົາ ເລີ່ມເຊົາ. ນຸ່ນກິນຢາ ກິນຢາໄດ້ບໍ່ລູກ? ນຸ່ນກິນຢາໄດ້ ຮະ? ເຮົາກໍຄືຢູ່ເນາະ ເນາະ ນອນ ວິນຫົວເພິ່ນວ່າ ພີ່ນ້ອງເນາະ. ຕູ້ຍົວກະ ຕູ້ຍົວກະ ສັ່ງຫຍັງຕູ້ຍົວນະ? ສັ່ງພະຍາດຕູ້ຍົວ. ອັນນີ້ກະຈັກເປັນຫຍັງເນາະ ທາງອັນຕູ້ຍົວກະອາການເຄັ່ງບໍ່? ເຄັ່ງງອນ. ເຄັ່ງງອນເນາະ. ມື້ຄືນນີ້ເພິ່ນ ຢາເພິ່ນເອົາມາແຕ່ ໝົກ ກົດບໍ່ໄດ້ລູກ ກົດມັນຕັດໄດ້ລູກ. ຢາເພິ່ນບໍ່ໄດ້ກິນດອກ ເຄັ່ງງອນ. ຢາມາແຕ່ໝົກ. ໂອ້ ເພິ່ນໄປຢາມາແຕ່ໝົກບໍ່? ແມ່ນ ຢາມາແຕ່ໝົກເບິດແຫຼະ ມື້ນີ້ເຮົາກໍຕ້ອງໄດ້ໄປນີ້. ເອີຍ ຢາກເລີຍຕິ. ເອົ້າ ມັນກຳລັງໄດ້. ໂອ້ຍ ໄປຍ່ອງມັນໂດ. ເຊົາໄວໆ ເຊົາໄວໆ ພີ່ນ້ອງເອີຍເນາະ. ກະກິນຢາແດ່ແລ້ວເນາະ ກິນຕອນເຊົ້າເພິ່ນ ຕອນເຊົ້າກະໄຄແດ່ເນາະ ຕອນເຊົ້າກະໄຄແດ່ ແລ້ວບັດສວຍມາບັດໄຂ້ຂຶ້ນອີກ. ຢ່າໄປຍ່ອງມັນເດ້ລູກ ໄປຍ່ອງມັນກະ ມັນກະຫຼັງຂວກໆເດ້ລູກ ປ້າລຸງເບິ່ງຢູ່ນະ ຢ່າໄປຍ່ອງມັນ. ເຮົາຈະໄປຍ່ອງໄມ້ພໍ່. ໄມ້ພໍ່ມັນຕິດໃບເສື້ອແລ້ວກະເບົາບໍ່? ໂດຍ ບອກປ້າລຸງຢູ່ຫາ ເປັນຈັ່ງໃດອາການ ໄຄແດ່ແລ້ວບໍ່? ໄຄແດ່ແລ້ວ ບໍ່ໄດ້ວິນຫົວບໍ່ລູກ? ເອົານີ້ມັນວິນນະ ມັນລຸກ. ເອີ ລຸກແຮງບໍ່? ຮາກອອກເນາະ ຊານີ້ ຮາກເກືອບອອກ. ເອີ ລຸກ ຮາກເກືອບອອກ. ມັນຖົມນ້ຳລາຍ. ມັນຖົມນ້ຳລາຍ. ຕອນນີ້ເດ້ລູກ ຕອນນີ້ໄຄແດ່ບໍ່? ໄຄແດ່ແລ້ວເນາະ. ເມື່ອຍ ເມື່ອຍ. ເອີ ນຸ່ນເມື່ອຍ. ເຊົ້ານີ້ນຸ່ນເມື່ອຍ. ເອີ ຕອນເຊົ້ານຸ່ນເມື່ອຍ ຕອນນີ້ເດ້ຊະ? ຮະ? ຕອນນີ້ບໍ່ເມື່ອຍ. ຕອນນີ້ບໍ່ເມື່ອຍແລ້ວ. ເຊົາແລ້ວ. ເຊົາແລ້ວ. ເອີ ຢ້ານໄດ້ໄປຫາໝໍບໍ່ຈັກອັນນີ້. ຢ້ານໄດ້ພາໄປຫາ ເອີ ຢ້ານໄດ້ ເອີ ລຸງໝໍກະ ອັນນຸ່ນເຄີຍໄປຫ້ອຍຕົງແຕ່ງຫັ້ນເດ້. ລຸງຈ້າເດ້. ເອີ ອັນນຸ່ນບໍ່ເຊົາ ພໍ່ກະພາໄປແລ້ວນີ້. ມັນຕ້ອງ ຖ້າວ່າກິນຢາໄດ້ ມັນກະບໍ່ໄດ້ໄປ. ເອີ ຖ້າວ່າໄປ ຖ້າວ່າບໍ່ເຊົາກະມັນໄດ້ໄປສຽບຈູບນີ້ແຫຼະ. ນີ້ມືພໍ່ ອັນນັ້ນກຳນີ້. ກຳໄດ້ບໍ່? ກຳມື ກຳສອງມື. ເອີ ຕອນແລກວ່າຊິພາເພິ່ນໄປຫາໝໍ ພີ່ນ້ອງເນາະ ພໍດີເພິ່ນກິນຢາໂລດ ມັນໄຄແດ່ແລ້ວ ກະເລີຍວ່າ ກັບເພິ່ນກະບໍ່ຢາກໄປເນາະ ບໍ່ຢາກໄປແດ່ ແລ້ວກະຄຳວ່າມັນບໍ່ລົງອີ່ຫຼີກະຊິໄດ້ໄປແຫຼະພີ່ນ້ອງ. ຄຳວ່າກິນຢາບໍ່ລົງກະ ອັນນີ້ກິນຢາແລ້ວກະເພິ່ນລຸກມາ ງອມໆແງມໆ ລຸກໄປໄດ້ແລ້ວເນາະ ກະເລີຍວ່າຟັງເບິ່ງອາການກ່ອນ ຖ້າວ່າມັນບໍ່ເຊົາອີ່ຫຼີກະຊິໄດ້ໄປແຫຼະພີ່ນ້ອງເອີຍເນາະ. ຟັງເບິ່ງອາການເພິ່ນກ່ອນ. ມື້ນີ້ກະຄືຊິບໍ່ໄດ້ໄປວຽກດອກພີ່ນ້ອງເອີຍເນາະ ເບິ່ງລູກຊາຍກ່ອນ. ເພາະວ່າຢ້ານວ່າເພິ່ນໄຂ້ຂຶ້ນສູງຂຶ້ນຫຍັງນະ ພໍໄດ້ໄປຫາໝໍໂລດຊີ້ນະ. ຖ້າວ່າກິນຢາເຊົາແລ້ວກະ ຖ້າວ່າເຊົາແລ້ວກະຖືວ່າໂອເຄພີ່ນ້ອງເນາະ ກະແລ້ວໄປ. ຖ້າວ່າເຊົາແລ້ວກະ ເພິ່ນໄຂ້ອາບນ້ຳ ອາບນ້ຳຕາກຝົນ. ມັນກິນເລື້ອຍໆເດີລູກເດີ ມັນຈິບກິນເລື້ອຍໆເດີ ຈັ່ງມີແຮງເດີ. ເບິ່ງກາຕູນພີ່ນ້ອງເອີຍເນາະ ເບິ່ງກາຕູນ ພີ່ນ້ອງເອີຍເນາະ. ອອກມາເບິ່ງທາງຊ່າງເພິ່ນ ຊ່າງຫ້ອງນ້ຳ ປູກະໂຫຼຫ້ອງນ້ຳພີ່ນ້ອງເອີຍ. ໂທ້ ເປັນຈັ່ງໃດເດ້ເນາະທາງນີ້? ຮະ? ມອມແມມ ມອມແມມ. ປູກະໂລມັນກະຢາກຍາກແດ່ເນາະ. ມັນຍັງຊື້ນຢູ່ບໍ່? ໄດ້ ແຕ່ວ່າທາງຂາມັນນ້ຳບໍ່ແຊ່ນະ. ເຂົ້າມາໃນແລ້ວລຸ້ນເອົາພັດລົມແບບໂຕໜຶ່ງໂລດເນາະ. ມັນເອົ້າເນາະ. ເອົ້າກໍແມ່ນ ເປົ່າໃຫ້ມັນຊ່ອຍ ໃຫ້ມັນແຫ້ງບໍ່? ແມ່ນ ບໍ່ຢາກແຫ້ງບໍ່? ແຕ່ວ່າໂຕນີ້ຖືວ່າແຫ້ງແລ້ວໂຕນີ້ເນາະ. ແລ້ວກໍປູ ກຳລັງເລີ່ມປູອັນຫ້ອງ ໂຕນີ້ນະເປັນທັງອັນຫ້ອງຖ່າຍ ຫ້ອງອາບເລີຍເອີຍ. ມີສອງລະບົບເລີຍໂຕນີ້. ໂຕນີ້ກະປູໄດ້ສີ່ແຖວພີ່ນ້ອງເນາະ ສີ່ແຖວ. ປູແລ້ວກໍງາມຢູ່ໄດ໋ພີ່ນ້ອງເນາະ ຖືວ່າສີແຈ້ງດີ ສະອາດດີເນາະ ສະອາດຕາດີພີ່ນ້ອງ ມັນສີຂາວ ປະມານນີ້. ອັບເດດໃຫ້ທາງປ້າລຸງເບິ່ງກ່ອນພີ່ນ້ອງເອີຍ ຕອນເຊົ້າໆ. ປູນເຮົາເປັນໃດ ພໍຢູ່ບໍ່? ປູນພໍຢູ່ບໍ່? ບໍ່ພໍບໍ່? ຍັງບໍ່ໄດ້ແກະສອບເລີຍ. ຮະ? ຍັງບໍ່ໄດ້ແກະອີກສອບໜຶ່ງ. ຍັງອີກສອບໜຶ່ງ ແກະອີກສອບໜຶ່ງແມ່ນບໍ່ນັ້ນບາດນີ້ ເບິດ. ເພາະວ່າຊື້ເພີ່ມປະມານຈັກສອບ? ຕິດເບິ່ງກ່ອນ ອັນນີ້ກໍໄດ້ ຕິດເບິ່ງກ່ອນເນາະ. ເພາະວ່າມັນກະຕິດຝາແລ້ວກະກັບປູຫັ້ນບາດນີ້ເນາະ ປະມານຫ້າສອບພໍບໍ່? ປະມານນັ້ນແຫຼະ ປະມານນັ້ນເນາະ ປະມານຫ້າສອບເນາະ. ວ່າຕິດຝາມັນຢາກເປືອງແດ່ນະ ຖ້າວ່າບໍ່ຄືພື້ນເນາະ ພື້ນມັນກະຊິນັ້ນຢູ່ແລ້ວວ່າເນາະ ພື້ນ. ພື້ນນະບໍ່ເປືອງປານໃດ. ແລ້ວຝາເຮົາກໍເຮັດເຂັ້ມແດ່ເນາະ. ສອບໜຶ່ງຕໍ່ລໍ້ ສອບໜຶ່ງຕໍ່ລໍ້ ຕໍ່ຊາຍນີ້. ບໍ່ປະສົມເຂັ້ມມັນໂຍດ. ຖ້າມັນບໍ່ເຂັ້ມມັນຢາກໂຍດເນາະ. ເພາະກັນຄືວ່າສູດນັ້ນເພິ່ນນະແຮງບໍ່ໄດ້ໃສ່ຊາຍເລີຍນະ ມີແຕ່ປູນລ້ວນໆເລີຍ ບໍ່ມີຊາຍ ສູດເພິ່ນນະ ມີແຕ່ປູນຢ່າງດຽວ ປູນແດງກັບຂຽວໃສ່ກັນ. ວ່າສູດ ມັນຄົນລະສູດເນາະ. ກໍດີ ແຕ່ແມ່ນປູນກາວນະ ປູນນະ ປູນສຳເລັດນະ. ມັນຈະໜຽວບໍ່? ແມ່ນ ປູນກາວຕິ. ມັນກະຕິດໄປແລ້ວ ມັນກະຄຸ້ມຫຼາຍປີ. ມັນຈະທົນກວ່າບໍ່? ໂອ້ ບໍ່ແສນກໍບໍ່ຮູ້ພີ່ນ້ອງເນາະ ຕອນນັ້ນກໍບໍ່ໄດ້ ກໍເລີຍສັ່ງເອົາປູນນີ້ມາກ່ອນ. ແຕ່ວ່າງົບມັນກໍຊິເປືອງແດ່ແຫຼະ. ມັນຈະແພງກວ່າບໍ່? ແມ່ນ. ປູນກາວ ປູນກາວນະ ເຮົາບໍ່ໄດ້ປະສົມຫຍັງແມ່ນບໍ່? ບໍ່ໄດ້ປະສົມ. ມີແຕ່ເຮົາແກະມາແລ້ວກໍອັນນັ້ນເລີຍ. ແມ່ນ. ແຕ່ມັນຈະແພງກວ່າບໍ່? ກໍບໍ່ຮູ້ວ່າສອບໜຶ່ງເທົ່າໃດ ແຕ່ວ່າມັນຊິເປືອງ ແບບວ່າເຮົາບໍ່ໄດ້ເພີ່ມຊາຍເດ້ ມັນມາປະສົມແລ້ວກໍຕິດໂລດ. ມານ້ຳຕິດໂລດນະ ມານ້ຳຕິດໂລດເນາະ. ອັນນີ້ມາໄດ້ຊາຍມັນບໍ່ເປືອງເດ້. ເພາະວ່າຕອນສັ່ງມາກໍບໍ່ຮູ້ວ່າມັນມີແບບນັ້ນຊີ້ນະພີ່ນ້ອງ ກໍເລີຍເອົາແບບປູນຊີ້ເລີຍ. ມີແຕ່ຕອນແລກໝາຍວ່າກາວປະມານ ກໍບໍ່ໄດ້ຖາມຊ່າງເພິ່ນຕອນນັ້ນກໍໄດ້ ມີແຕ່ວ່າສັ່ງມາເລີຍ. ເພາະວ່າບ້ານເຮົາເຄີຍຕິດແຕ່ແບບນີ້ເນາະ. ວ່າສ່ວນຫຼາຍບ້ານເຮົາມີແຕ່ປູນເດ້. ອີກຢ່າງກໍບໍ່ໄດ້ມີເດ້ ແຕ່ ຝົນຕົກຢູ່ເດ້ເນາະ ກໍວ່າຊິຊື້ມາກໍຍາກເດ້ ປູນກໍໄດ້ ປູນເນາະ. ຍັງໄດ້ຢູ່ມື້ນີ້ເນາະ. ໄດ້ຢູ່ ຍັງໄດ້ຢູ່ມື້ນີ້ ແຕ່ວ່ານັ້ນກໍຜູ້ໃດມື້ໃໝ່ ມື້ຝົນບໍ່ຕົກກ່ອນ. ສອບນີ້ກໍສອງສອບແລ້ວນີ້ ສອບໜຶ່ງ. ແຕ່ວ່າມື້ນີ້ກໍຢາກວ່າຢາກເບິດມື້ໄດ້ນີ້ເນາະ ເພາະມັນກໍໃຊ້ເວລາເດ້ພີ່ນ້ອງ ປູກະໂລເນາະ ມັນບໍ່ຄືເຮົາເຮັດແນວອື່ນ. ກະໂລພື້ນກໍໄວຢູ່. ກະໂລພື້ນມັນແບບ ມັນຢູ່ຕາມພື້ນໄດ້ເດ້ ອັນນີ້ມັນຢູ່ໃນຝາແລ້ວ ມັນຕ້ອງແບບຄ່ອຍຈັບຄ່ອຍບາຍເນາະ. ແຕ່ເຮົາກໍໄດ້ຕັດໄດ້ແຫ້ງ ຂັ້ນຕອນ. ແລ້ວເຮົາກໍເອົາແລ້ວກໍເຮັດຂັ້ນຕອນໂຕນີ້ມັນ ໂຕມັນຍາກກ່ອນເນາະ. ແມ່ນ ໂຕພື້ນກໍຈັ່ງຄ່ອຍອັນໄປນຳຫຼັງ. ເຮັດໄດ້ແລ້ວຄັບ ວ່າຕົວພື້ນ ປູຕົວພື້ນມັນກໍຈະໄວຢູ່ດອກບັດນີ້. ຄັນຊິປູພື້ນກໍຕິດຂາເຮົາຢຽບບໍ່ຢຽບເຂົ້າ ເປື້ອນເຂົາ. ໂລເປື້ອນ. ມັນຕ້ອງປູໄປຕາມລະບົບມັນກ່ອນເນາະ. ເຮົາປູພື້ນ ເຮົາປູອັນວ່າ ທັງຂ້າງກ່ອນ ແລ້ວກໍມັນຈະມາປູທັງພື້ນ ແລ້ວກໍອອກເລີຍ. ມັນກໍແລ້ວເລີຍ. ກໍແລ້ວແຕ່ບາງຄົນນັ້ນແຫຼະ ບາງຄົນກໍ ໂອ້ ໄຟເພິ່ນກໍຕໍ່ເອົາຢ່າງນີ້ເດີພີ່ນ້ອງເນາະ. ເປັນເບຣກເກີອັນວ່າເຄື່ອງນ້ຳອຸ່ນເດ້ພີ່ນ້ອງເອີຍ ອັນນີ້ກໍໄດ້ເນາະ ຊ່າງເພິ່ນເອົາມາຕໍ່ອັນວ່ານັ້ນເລີຍ. ໄປພີ່ນ້ອງ ດຽວມາເບິ່ງອັນທາງນີ້ກ່ອນ ອັບເດດເບິ່ງພີ່ນ້ອງເອີຍເນາະ ເພິ່ນຊ່າງເພິ່ນເຮັດຫຍັງແດ່ແລ້ວເນາະ. ໂຕຮາວໂຕນີ້ເພິ່ນກະຖືວ່າຈອດສຳເລັດແລ້ວພີ່ນ້ອງເອີຍເນາະ. ນີ້ຍັງເຫຼືອແຕ່ທາສີບັດນີ້ພີ່ນ້ອງເອີຍ ທາສີແລ້ວ ແລ້ວກະແມ່ນເອົາໄປຕິດຕັ້ງໃສ່. ເພິ່ນກຳລັງເຮັດແຕ່ງເສົາພີ່ນ້ອງເອີຍເນາະ ແຕ່ງເສົາ. ກຳລັງແຕ່ງເສົາເດີພີ່ນ້ອງເອີຍ. ແຕ່ງເສົາ ກຳລັງແຕ່ງເສົາໃສ່ຂອບເນາະ ຖືວ່າສຳເລັດແລ້ວບັດນີ້ ແລ້ວກໍເອົາໂຕນີ້ມາໃສ່ ກໍຖືວ່າແລ້ວບັດນີ້ພີ່ນ້ອງເນາະ. ແຕ່ວ່າເພິ່ນກໍຍັງຊິອັນ ທາສີຢູ່ ເປັນສີດຳພີ່ນ້ອງເອີຍ. ນີ້ເຂົາຈະຊື້ມາເນາະ ເປັນສີດຳ ເອົາໄວ້ມາພົ່ນເນາະ. ແລ້ວຄຸມຫຼັງຄາກະມຸງສຳເລັດເປັນທີ່ຮຽບຮ້ອຍແລ້ວເນາະ ວ່ານີ້ພີ່ນ້ອງເອີຍ. ຄັກໆໆໆ ພີ່ນ້ອງເອີຍ ເອົາມາທາງໃນເນາະ. ເຄື່ອງນ້ຳອຸ່ນນີ້ກໍຊິໃຫ້ເພິ່ນຍ້າຍໃຫ້ໃໝ່ຢູ່ພີ່ນ້ອງເນາະ. ເພິ່ນກໍຍັງບໍ່ທັນໄດ້ຍ້າຍ ເພິ່ນຊິຍ້າຍໄປຢູ່ພຸ້ນບັດນີ້ ໃຫ້ບົວນ້ຳມັນຢູ່ເຊິງນີ້ເນາະ ໃຫ້ບົວນ້ຳມັນຢູ່ເຊິງນີ້ພີ່ນ້ອງ. ແລ້ວກະໂຕໜ່ວຍເຄື່ອງນ້ຳອຸ່ນນີ້ໃຫ້ໄປຢູ່ເບື້ອງນັ້ນ ປະມານນີ້ເນາະ. ບອກເພິ່ນໄດ້ກິນນີ້ ແນະນຳເພິ່ນໃໝ່ພີ່ນ້ອງເນາະ ເພາະວ່າໃຫ້ເຄື່ອງນີ້ນະໄປມາຢູ່ພີ້ ແລະໃຫ້ບົວນີ້ມາຢູ່ຈຸດນີ້ເນາະ ເພາະມັນຈະເໝາະກວ່າພີ່ນ້ອງເນາະ. ໝ່ອງເຮົາຢືນເຊິງນີ້ເລີຍ ຢືນເຊິງນີ້ ແລ້ວກະໂຕຫ້ອງ ໂຕອັນວ່າເຄື່ອງນ້ຳອຸ່ນນີ້ໄປທາງນີ້ ແຕ່ວ່າຂອງບົວນ້ຳນີ້ມາຢູ່ນີ້ບັດ ຂອງນ້ຳມາຢູ່ນີ້ ເຄື່ອງນ້ຳໄປພຸ້ນເນາະ. ແນະນຳເພິ່ນໃໝ່ແລ້ວ ກິນນີ້ພີ່ນ້ອງເນາະ ໃຫ້ເພິ່ນຕິດໃຫ້ໃໝ່. ອັນນີ້ຫ້ອງນ້ຳຫ້ອງໃນກໍຖືວ່າງາມພີ່ນ້ອງເນາະ ສະອາດ. ໂອ້ ຄັກໆ ພີ່ນ້ອງເນາະ. ອັນນີ້ກໍເຫຼັກ ໂຕນີ້ກໍຈະເປັນເຫຼັກທີ່ວ່າເປັນໃສ່ຮາວຫັ້ນພີ່ນ້ອງເອີຍເນາະ. ຄວາມຫ່າງມັນກໍປະມານ 10 ເຊັນ 10 ເຊັນຕໍ່ໜຶ່ງເນາະ ໃສ່ລົງໄປເປັນນິ້ວເປັນນິ້ວ ແລ້ວກໍກຳລັງປະກອບເສົາພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ອັນດຽວເອົາອັນວ່າເຄື່ອງດື່ມໄປໃຫ້ເພິ່ນກ່ອນ ທາງຊ່າງເພິ່ນກ່ອນເນາະ. ໂທ້ ໄດ້ກິນຊຸມື້ບໍ່ ທີ່ຈັກວ່າຊິນານເຮັດໃຫ້ແລ້ວຢູ່ຈັກຊ່າງກັນເນາະ. ແລ້ວແມ່ນຂ້ອຍກໍຊິເຮັດໃຫ້ມັນນານແລ້ວນະຂ້ອຍ ບໍ່ຈະໄດ້ກິນຊຸມື້ເລີຍ. ເອົາເອເຊກໍໄດ້ ເອົາໃຫ້ຜູ້ລະກ່ອງບໍ່ນີ້ ເພາະວ່າບໍ່ໄດ້ໃຫ້ດົນເດ້ເນາະ. ບໍ່ໄດ້ ຊ່າງອັນນັ້ນກ່ອງໜຶ່ງ ແລ້ວກໍຊ່າງຫ້ອງນ້ຳ ມີສອງຊ່າງ. ມາເບິດສີ່ຄົນບໍ່? ບໍ່ ສາມ. ສາມບໍ່ມື້? ຊ່າງມາສາມ ເທົ່ານັ້ນພໍດີເປັນຫ້າ ເພາະວ່າຄືເວົ້າແຫຼະພີ່ນ້ອງເອີຍເນາະ ເພິ່ນໃຄແດ່ແລ້ວເນາະ ວ່າຊິອອກໄປຂ້າງນອກພີ່ນ້ອງເອີຍ ພໍດີເພິ່ນຫິວເຂົ້າກໍພໍໄດ້ປັ້ນຂະໜົມຖ້ານະ. ເພິ່ນກິນຫຍັງແດ່ ກາຟົງກາເຟເດ້ຈ້ະ. ມື້ນີ້ເອົາກາເຟໃຫ້ບໍ່? ເອົາກາເຟກໍໄດ້ມື້ນີ້ ເພາະວ່າເພິ່ນກໍກິນກາເຟຢູ່ເດ້. ເພິ່ນຊິເອົາຕົວແດງບໍ່ ຄືຕົວຂຽວ? ເອົາ ຈະວ່າເດ້ ຂອງ ຖ້າວ່າເພິ່ນບໍ່ມັກກໍເພິ່ນປ່ຽນບັດນີ້. ມາປ່ຽນເນາະ. ມັກແດງມັກຂຽວກໍວ່າກັນໄປ. ເອົາອັນໃດໃຫ້ກິນກໍຄືກິນ. ບໍ່ໄດ້ເວົ້າງ່າຍກະເພິ່ນກິນໄດ້ເບິດນະ ບໍ່ໄດ້. ກິນໄດ້ເບິດ. ໄປເອົານີ້ໄປໃຫ້ເພິ່ນກ່ອນພີ່ນ້ອງເອີຍເນາະ. ກະທາງແມ່ຕູ້ເພິ່ນນັ້ນແຫຼະບອກເນາະວ່າໃຫ້ເອົາເຄື່ອງດື່ມໃຫ້ຊ່າງ ກິນທຸກມື້ເລີຍວ່າຊັ້ນນະ. ແຕ່ວ່າເຄິ່ງໜຶ່ງໃຫ້ທຸກມື້ເນາະ. ແມ່ນ ເຄິ່ງໜຶ່ງໃຫ້ທຸກມື້ ວ່າຂະໜົມມາ ສອງມື້ສາມມື້. ແມ່ນ ວ່າ ເພາະວ່າມັນກະຫຼາຍອັນເດ້. ໂດຍ ແມ່ນ ແພັກໜຶ່ງຫຼາຍ. ໄປ ໄປ ໂດຍ ເອົາລົງໄປໃຫ້ຊ່າງເພິ່ນກ່ອນ. ພໍດີຊິອອກໄປຂ້າງນອກພີ່ນ້ອງເອີຍເນາະ ລູກຊາຍກະໄຄແດ່ແລ້ວ ກິນຢາກະໄຄແດ່ ວ່າຊິພາເພິ່ນໄປຫາໝໍ ເພິ່ນບໍ່ໄປ. ກິນເອົາເພິ່ນ. ຮະ? ເພິ່ນວ່າເພິ່ນໄປຫາໝໍ ເພິ່ນວ່າກິນເອົາ. ຢາຂາວ ຢາໄດ້ລົດລົງ. ໄອ້ດີໄວກວ່າເກົ່ານີ້. ໄອ້ນີ້ຂະໜົມບໍ່? ວ່າແລ້ວເຂົາຈຽວ ເພິ່ນຈະອອກໄປຂ້າງນອກເລີຍ ເພິ່ນຈະອອກໄປຂ້າງນອກກັນເລີຍ ແບບວ່າ ແຕ່ວ່າຊ່າງຫິວເຂົ້າແຮງຫັ້ນນະ ເພິ່ນຕຽມໄວ້ກ່ອນເລີຍ. ຖ້າຕຽມລາບກິນເນາະ ຖ້າຕຽມລາບກິນມາຕອນທຸກຄ່ຳຄືນ. ໄດ້ ລັກຫຍັງເນາະ ເອີ ເອົາເຂົ້າອັນນີ້ ໃຫ້ປະຕູລາກິນດິ. ໄປພີ່ນ້ອງເອີຍ ເອົາໄປໃຫ້ທາງນັ້ນ. ຢູ່ຂ້າງໃນບໍ່? ເອົາໄວ້ ຢຽບໄດ້ພີ້ ມາພີ້. ວ່າລະຍ່າງບໍ່ເບິ່ງ. ເພິ່ນໄປອັນວ່າ ຍ້າຍອັນວ່າເຄື່ອງນ້ຳອຸ່ນບໍ່ຈັກ ເພາະວ່າບອກໃຫ້ເພິ່ນຍ້າຍເຄື່ອງນ້ຳອຸ່ນໄດ໋. ເຂົາເຈົ້າບອກເພິ່ນລະບໍ່? ໃຊ່ ແມ່ນບໍ່? ມາ ມາເລີຍ ເພິ່ນກຳລັງຍ້າຍເຄື່ອງນ້ຳອຸ່ນ ຍ້າຍໄປຢູ່ຝັ່ງນັ້ນນະນະ. ອໍ ເພາະວ່າອ້າຍ ມັນຊິສູງໆ. ແມ່ນ ແມ່ນ ໃຫ້ມັນຊິສູງໆໜ້ອຍໜຶ່ງ ໃຫ້ມັນສູງແລ້ວ ວັນນີ້ກອກນ້ຳເຮົາໃຫ້ມັນເຊິ່ງນີ້ບັດນີ້ນະ. ອໍ ໂດຍໆ. ແລ້ວກໍໃຫ້ເພິ່ນຂຽນໃບໃໝ່ ພີ່ນ້ອງເອີຍເນາະ. ເອີຍ ແມ່ນ ໂອເຄ ງາມເລີຍ. ໂດຍ ນີ້ກອກນ້ຳຢູ່ໝ່ອງນີ້ບັດນີ້. ໂອ້ ນ້ອຍ ເປີດອອກມາໂລດ ຕັ້ງອາບນ້ຳຜ່ານໄພອີ່ຫຼີເນາະ. ເອົາ ພຸ້ນເດ້ ຍັງມີສາຍໃຕ້ດິນ. ໂອ້ ພີ່ນ້ອງເອີຍເນາະ ເອົານັ້ນງຸ້ມໄວ້ໂລດ ຄືຈັ່ງວ່ານັ້ນຢູ່ ບັດແກະອອກມາຊິໂລດ. ອ້າຍໂອເຄເດ້. ອ້າຍໂອເຄບໍ່? ໂອເຄ ບາດນີ້ນະ. ໂອເຄນະ. ໄຟແນ່ ມັນເຊື່ອມສາຍໄຟບໍ່ລະ? ຄວາມໝາຍມັນວ່າຈັ່ງໃດກ່ອນເນາະ? ແມ່ນ ໂອເຄ. ອໍ ຕົວນີ້ລະຕັດອອກເລີຍ ແລ້ວລະເອົາສາຍຕົວນີ້. ອໍ ຕັດໃຫ້ມັນສັ້ນ. ໄດ້ ໄດ້. ໄດ້ ອ້າຍນ້ອງບາດເລີຍ. ໂອເຄແນ່ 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 ເຂົ້າໃຈວ່າ ອ້າຍລະບອກນັ້ນແນ່ຮະ. ໂອເຄ ໄປແນ່ ກິນໃນນ້ຳນີ້ແຫຼະ. ເຂົ້າໃຈຜິດ. ເອີຍ ໂອເຄແນ່ ອີນ້ອງບ່າວເລີຍ ອ້າຍຫຼານເລີຍ. ລາວເຂົ້າໃຈຜິດ ລາວຄິດວ່າເຈົ້າໃຫ້ມາໄວ້ພີ້ລະ. ແມ່ນບໍ່? ຄືຂ້ອຍເວົ້າຫັ້ນແຫຼະ. ລາວເຂົ້າໃຈວ່າເອົາຫົວມາໄວ້ພີ້. ຄືຄວາມໝາຍ. ໂດຍ ໂດຍ ຂໍໂທດຫຼາຍໆເນາະ ບໍ່ ເຂົ້າໃຈກັນຜິດເນາະ ເຂົ້າໃຈກັນຜິດ. ເອົາໃຫ້ເພິ່ນ ເອົາແຕ່ອັນທັງນ້ອງອັນ ກາເຟກັບຂະໜົມ ໄປກິນຮອງທ້ອງ. ໂດຍ ແຕ່ຄືເຫັນຊອງມີເພິ່ນເມືອລະບໍ່? ອໍ ຢູ່ຫັ້ນບໍ່? ຢູ່ຫັ້ນບໍ່? ໂອ້ຍເນາະ ດີກັນກໍໄດ້ເດ້ແບບນີ້ເນາະ. ດຽວຊິອອກຂ້າງນອກກ່ອນບາດນີ້. ໂອເຄແລ້ວບາດນີ້ເນາະ. ມີຫຍັງກໍເອີ້ນຖາມເພິ່ນ ເພາະວ່າມື້ເພິ່ນມາຕິດ ກັບບໍ່ແຊນບໍ່ໄດ້ຢູ່ພີ່ນ້ອງເນາະ ກໍເລີຍບໍ່ໄດ້ເບິ່ງນຳເພິ່ນ ກໍເລີຍແລ່ນຕິດຫຼາຍເທື່ອບາດນີ້. ເພາະກໍລາວກໍເຂົ້າໃຈຜິດວ່າ ແມ່ນໆ ວ່າເຈົ້ານະໃຫ້ມາຕິດຢູ່ພີ້ ແຕ່ເຈົ້າວ່າເອົາຫົວມາມ້ຽນນີ້ ແຕ່ລາວລະເຂົ້າໃຈຜິດ ລາວກໍເລີຍເອົາຕົວນັ້ນມາມ້ຽນພີ້. ໂອເຄແລ້ວບາດນີ້ ພໍດີງາມບາດນີ້ ບໍ່ເຂົ້າໃຈກັນ. ໂອເຄແລ້ວບາດນີ້ພີ່ນ້ອງເອີຍເນາະ. ເທື່ອທີເທົ່າໃດນີ້? ເທື່ອທີສອງນີ້ ເທື່ອທີສາມ. ໂອເຄແລ້ວບາດນີ້ເນາະ. ໃຈຂອບໃຈ. ໄປພີ່ນ້ອງເນາະ ກໍໂອເຄແລ້ວລະ ບາດນີ້ດຽວຊິອອກໄປຂ້າງນອກກ່ອນຄາວໜຶ່ງເນາະ. ໄປພີ່ນ້ອງເນາະ ຕອນນີ້ກໍຝົນຕົກພີ່ນ້ອງເອີຍ. ເຈົ້າມີຢູ່ ເຈົ້າ ສາດໄວແທ້ເນາະ. ຈົບ ຈົບຄລິບໄວ້ກ່ອນພີ່ນ້ອງເອີຍເນາະ ມັນຍາວເດ້. ພົບກັນໃໝ່ຢູ່ຮ້ານໂຊຟາເນາະ. ກັນໄປອອກໄປເບິ່ງໂຊຟາ ເບິ່ງໂຊຟາກ່ອນພີ່ນ້ອງເອີຍເນາະ. ສະເຫຼີຍເລີຍແຫຼະເນາະ ວ່າສະເຫຼີຍເລີຍແຫຼະ. ຕອນແລກວ່າຊິບໍ່ໄດ້ສະເຫຼີຍບໍ່? ສະເຫຼີຍກ່ອນແລ້ວເດ້. ຜູ້ໃດທີ່ວ່າເບິ່ງມາຮອດຈົບຄລິບແມ່ນຮູ້ແລ້ວເນາະ. ພາແມ່ນຸ່ນອອກເບິ່ງໂຊຟາ. ນີ້ເຮືອນເຮົາກໍເປັນຫຍັງເນາະ ເຮືອນປະຕູເນາະ. ເພິ່ນກໍ່ອອກແລ້ວກໍງາມດີເນາະ. ເພິ່ນແຕ່ງເສົາແດ່ເດ້. ແຕ່ງເສົາແດ່ເດ້ ເພິ່ນກໍຊິໃສ່ອັນ ນີ້ ເອົ້າ ມົວຊ້ຳເນາະ. ກະຈົກມົວເລີຍ. ກວ້າງບາດນີ້ເນາະ ຫຼັງບັກໃຫຍ່ບາດນີ້. ກໍເອົາຕົວນີ້ອອກບາດ ເປັນຫຼັງບັກໃຫຍ່ບາດນີ້. ຄົນຈົນເຫຼືອເຊື່ອວ່າເອົາເດີ່ນນ້ອຍໆໜຶ່ງເຮັດໄດ້ຈັ່ງໃດ ເຂົາເຈົ້າວ່າ. ບາດເອົາຕົວນີ້ອອກບາດເປັນຫຼັງບັກໃຫຍ່ຕິ. ເປັນເຮືອນຫຼັງບັກໃຫຍ່ເນາະ. ວ້າໂທ້ ເຂົາເຈົ້າເຫຼືອເຊື່ອວ່າຍອມໃຈຊ່າງວ່າເຮັດໄດ້ຈັ່ງໃດນະ ເຮືອນຫຼັງ. ໂອ້ ບໍ່ໄດ້ກໍຕ້ອງໄດ້ເນາະ ບໍ່ໄດ້ກໍຕ້ອງຫາວິທີໃຫ້ໄດ້ນະ. ຖຽງກັນ ມັນກໍໄດ້ ເນາະ ແຕ່ສາກພຸ້ນເນາະ. ບໍ່ ມັນກໍໄດ້ ໄດ້ລະ ມັນກໍໄດ້ດີໄດ້ລະ ເຮັດຍາກຫັ້ນນະ. ແຕ່ວ່າມັນກໍໄດ້ຫັ້ນນະ. ແຕ່ມັນກໍຕ້ອງ ມັນກໍໄດ້ຄຸຍກັນຫຼາຍເຕີບຢູ່ ເພື່ອຊິເຂົ້າໃຈກັນຫັ້ນນະ ເພື່ອຊິລົງໂຕກະ. ໄປ ທາງເມືອ ພີ່ນ້ອງເອີຍເນາະ. ໂອເຄເດີພີ່ນ້ອງເດີເນາະ ກະຊິອອກໄປຂ້າງນອກກ່ອນບາດນີ້. ລູກຊາຍເພິ່ນບໍ່ໄປເນາະ ຕອນແລກກໍວ່າ ຕອນແລກຊວນເພິ່ນໄປຫາໝໍ ບໍ່ໄປ ໄດ້ ແຕ່ວ່າກິນຢາກໍລົງໄວຢູ່ແຫຼະເນາະ. ລົງຢູ່ ເມື່ອຄືນ ມື້ວານນີ້ກໍກິນຢາເອົາຫັ້ນແຫຼະ ແລ້ວບັດນີ້ ບໍ່ ມັນຕ້ອງ ເຮົາຕ້ອງ ເຮົາຕ້ອງເບິ່ງເວລານຳອີກໄດ໋. ກິນຢານີ້ຕ້ອງໃຫ້ມັນຕະຫຼອດ 4 ຊົ່ວໂມງອະ 4 ຊົ່ວໂມງມັນກິນໂລດນະ. ນີ້ສະແດງວ່າກິນນີ້ເຮົາກິນ 9 ໂມງປາຍເນາະ ກິນຢາເນາະ. ນີ້ໄດ້ຊົ່ວໂມງໜຶ່ງແລ້ວ ຍັງອີກ 3 ຊົ່ວໂມງ ກິນໃຫ້ມັນຕົງເວລາ. ແມ່ນ ຖ້າເຮົາຕົງເວລາມັນກໍເຊົາ. ເພາະວ່າເມື່ອຄືນນີ້ເພິ່ນມັນນອນຈົນຊອດແຈ້ງເລີຍເດ້. ແມ່ນ ບໍ່ໄດ້ກິນຢາຕອນເດິກ. ຕອນເດິກບໍ່ໄດ້ກິນຢາບັດນີ້ ນອນຈົນຊອດແຈ້ງເລີຍ ຕື່ນມາໂດດໄຂ້ຂຶ້ນ. ໂອ້ ເຂົ້າມານແຫຼະເນາະ. ມານແລ້ວຕົວ ໜ້າເຮົາກໍແມ່ນຊີ້ແຫຼະ. ມານເດ້ ມາມານກໍບໍ່ແມ່ນມານນະ ເພິ່ນຮ້ອງຫຍັງ ກົມບໍ່? ເຂົ້າກົມໄດ້ແລ້ວ ເຂົ້າກົມ. ໂອ້ຍ ດີດອກເນາະ. ກໍວ່າກ່ຽວເຂົ້າ. ເນາະ ກ່ຽວເຂົ້າໄດ້. ໄປໃສໄປເດີພີ່ນ້ອງເດີ. ໃນທາງກໍເມືອກຊ້ຳເນາະ. ທາງກໍເມືອກຊ້ຳໄປໜ້ອຍ. ພົບພໍ້ກັນໃໝ່ເດີເນາະ ຢູ່ດີມີແຮງ ສຸກຄົນພີ່ນ້ອງເອີຍ.